ນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ພວມອອກແຮງແຂ່ງຂັນສ້າງຜົນງານ ຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ, ນັ້ນກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ທ່ານຜູ້ຊົມ, ໃນທຸກໆວັນຈັນ, ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ທ່ານຜູ້ຊົມ, ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມບົດ ການເອົາໃຈໃສ່ເຮັດໜ້າທີ່ວຽກງານວິຊາສະເພາະຂອງຫ້ອງການເມືອງກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ໃນໄລຍະ 1 ປີຜ່ານມາ. ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ຫ້ອງການເມືອງກົມໃຫຍ່ພະລາທິການ ແມ່ນຫ້ອງວິຊາສະເພາະໜຶ່ງໃນໂຄງປະກອບກົງຈັກການຈັດຕັ້ງຂອງກົມໃຫຍ່ພະລາທິການ, ມີຖານະທຽບເທົ່າກັບບັນດາກົມອ້ອມຂ້າງທີ່ຂຶ້ນກັບກົມໃຫຍ່ພະລາທິການ, ມີບົດບາດເປັນເສນາທິການໃຫ້ແກ່ຄະນະພັກ, ຄະນະກົມໃຫຍ່ພະລາທິການ ໃນການຄົ້ນຄວ້າ, ວາງແຜນສຶກສາອົບຮົມການເມືອງນຳພາແນວຄິດ, ຕິດພັນກັບການໂຄສະນາເຄື່ອນໄຫວວຽກງານພະລາທິການຮອບດ້ານ, ຄົ້ນຄວ້າ, ຈັດຕັ້ງປະຕິບັດວຽກງານກໍ່ສ້າງພັກ ແລະ ອົງການຈັດຕັ້ງມະຫາຊົນ, ວຽກງານປັບປຸງກົງຈັກການຈັດຕັ້ງ, ບຳລຸງ, ກໍ່ສ້າງພະນັກງານ, ນາຍ ແລະ ພົນຕຳຫຼວດ, ປະຕິບັດນະໂຍບາຍຕ່າງໆຕໍ່ນາຍ ແລະ ພົນຕຳຫຼວດ, ຈັດຕັ້ງ, ຄຸ້ມຄອງ, ປ້ອງກັນ ແລະ ກວດກາກຳລັງໃຫ້ມີປະສິດທິຜົນສູງ. ຫ້ອງການເມືອງປະກອບມີເຈັດພະແນກຂຶ້ນກັບ, ມີຄະນະຫ້ອງຫ້າສະຫາຍ, ຍິງໜຶ່ງສະຫາຍ, ມີເຈັດພະແນກຂຶ້ນກັບຄື ພະແນກບໍລິຫານສັງລວມ, ພະແນກໂຄສະນາອົບຮົມ, ພະແນກຈັດຕັ້ງກໍ່ສ້າງກຳລັງ, ພະແນກພັກອົງການຈັດຕັ້ງມະຫາຊົນ, ພະແນກກວດກາປ້ອງກັນກຳລັງ, ພະແນກນະໂຍບາຍ ແລະ ພະແນກປະກັນສັງຄົມ. ຕະຫຼອດໄລຍະຜ່ານມາ, ຄະນະພັກ, ຄະນະບັນຊາຫ້ອງການເມືອງ ໄດ້ຖືສຳຄັນວຽກງານສຶກສາອົບຮົມການເມືອງນຳພາແນວຄິດ, ຕິດພັນກັບການຮ່ວມຊີວິດປະຈຳອາທິດ, ປະຈຳເດືອນ ແລະ ປະຈຳປີເປັນປົກກະຕິ, ເພື່ອສຶກສາອົບຮົມໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ໃຫ້ມີແນວຄິດອຸ່ນອຽນທຸ່ນທ່ຽງ, ຕັ້ງໜ້າປະຕິບັດໜ້າທີ່ວຽກງານວິຊາສະເພາະທີ່ໄດ້ຮັບມອບໝາຍ, ເຮັດສຳເລັດໜ້າທີ່ໄດ້ຫຼາຍດ້ານສະແດງອອກຄື ວຽກງານບໍລິຫານສັງລວມ ໃນໄລຍະ 1 ປີຜ່ານມາ ໄດ້ຄຸ້ມຄອງນາຍ ແລະ ພົນຕຳຫຼວດ, ຄຸ້ມຄອງເອກະສານ, ງົບປະມານ, ວັດຖຸອຸປະກອນເຕັກນິກ, ຮັບປະກັນວຽກງານວິຊາສະເພາະໄດ້ເປັນປົກກະຕິ. ວຽກງານໂຄສະນາອົບຮົມ ໄດ້ນຳເອົາແນວທາງ, ມະຕິ, ຄຳສັ່ງ, ລະບຽບກົດໝາຍ, ມູນເຊື້ອວັນສຳຄັນຕ່າງໆຂອງພັກຂອງຊາດ ມາຈັດຕັ້ງປາຖະກະຖາ, ເຜີຍແຜ່ເຊື່ອມຊຶມໃຫ້ນາຍ ແລະ ພົນຕຳຫຼວດທັງໝົດ 11 ຄັ້ງ, ມີຈຳນວນພົນເຂົ້າຮ່ວມ 2,000 ກວ່າເທື່ອຄົນ, ໄດ້ເຄື່ອນໄຫວເກັບກຳຂ່າວການຜະລິດທຸລະກິດຂອງກົມກອງລວມໝູ່, ຄອບຄົວພະນັກງານໃນກຳລັງປ້ອງກັນຄວາມສະຫງົບທົ່ວປະເທດ, ມາໂຄສະນາເຜີຍແຜ່ທາງວິທະຍຸ, ໂທລະພາບ, ໃນລາຍການລ້ຽງດູກຳລັງ ແລະ ລາຍການພະລາທິການປ້ອງກັນຄວາມສະຫງົບ ໄດ້ທັງໝົດ 96 ຄັ້ງ. ວຽກງານຈັດຕັ້ງກໍ່ສ້າງກຳລັງ ໄດ້ສະເໜີເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດໄດ້ 300 ສະຫາຍ, ຍິງ 170 ສະຫາຍ. ໄດ້ຮັບຂໍ້ຕົກລົງນາຍ ແລະ ພົນຕຳຫຼວດໄປຮຽນທັງໝົດ 160 ສະຫາຍ, ຍິງ 37 ສະຫາຍ. ໄດ້ຮັບໃບຢັ້ງຢືນຊັ້ນພົນຈັດຕະວາ ຫາຊັ້ນພັນໂທ ຈຳນວນ 132 ສະຫາຍ, ຍິງ 49 ສະຫາຍ. ເປີດຊຸດຝຶກອົບຮົມວຽກງານອຸປະໂພກບໍລິໂພກ ລະບົບ 5 ເດືອນ ຄັ້ງທີ 3 ຈຳນວນ 60 ສະຫາຍ, ຍິງ 12 ສະຫາຍ. ວຽກງານພັກ, ອົງການຈັດຕັ້ງມະຫາຊົນ ໄດ້ເປັນເຈົ້າການປັບປຸງກໍ່ສ້າງພັກ, ຄຸ້ມຄອງປ້ອງກັນ ແລະ ຂະຫຍາຍພັກຖືກຕ້ອງຕາມລະບຽບການ, ຖືຄຸນນະພາບເປັນສຳຄັນ, ເຮັດໃຫ້ສະມາຊິກພັກກາຍເປັນແບບຢ່າງໃຫ້ແກ່ມະຫາຊົນ. ເປີດຮຽນສະໜັບສະໜູນໃຫ້ມະຫາຊົນທີ່ມີຄວາມກ້າວໜ້າ ຈຳນວນ 66 ສະຫາຍ, ຍິງ 51 ສະຫາຍ. ຮຽນກົດລະບຽບພັກ 13 ສະຫາຍ, ຍິງ 9 ສະຫາຍ. ເຂົ້າສຳຮອງ 116 ສະຫາຍ, ຍິງ 71 ສະຫາຍ. ເລື່ອນສຳຮອງຂຶ້ນສົມບູນ 53 ສະຫາຍ, ຍິງ 27 ສະຫາຍ. ໄດ້ຊີ້ນຳອົງການຈັດຕັ້ງມະຫາຊົນ ເຄື່ອນໄຫວຕາມພາລະບົດບາດຂອງຕົນເປັນປົກກະຕິ. ວຽກງານກວດກາປ້ອງກັນກຳລັງ ໄດ້ຄຸ້ມຄອງປ້ອງກັນນາຍ ແລະ ພົນຕຳຫຼວດໃນການເຄື່ອນໄຫວດຳລົງຊີວິດ, ການປະຕິບັດໜ້າທີ່ວຽກງານ, ກໍ່ສ້າງຊ່ວຍເຫຼືອ, ໄດ້ເຜີຍແຜ່ກົດລະບຽບຂອງກຳລັງປ້ອງກັນຄວາມສະຫງົບໃຫ້ນາຍ ແລະ ພົນຕຳຫຼວດທົ່ວກົມໃຫຍ່ພະລາທິການ ແລະ ເຂົ້າຮ່ວມກອງປະຊຸມລະບອບຊີວິດການເມືອງ ຂອງບັນດາກົມກອງອ້ອມຂ້າງກົມໃຫຍ່ພະລາທິການເປັນປົກກະຕິ. ວຽກງານນະໂຍບາຍ ໄດ້ປະຕິບັດນະໂຍບາຍຕ່າງໆ ຕໍ່ສະມາຊິກພັກ, ນາຍ ແລະ ພົນຕຳຫຼວດ ທົ່ວກົມໃຫຍ່ພະລາທິການ ໃຫ້ຖືກຕ້ອງຕາມນະໂຍບາຍຂອງພັກ ເຊັ່ນ: ອະນຸມັດສ້າງຄອບຄົວໃໝ່ຈຳນວນ 45 ສະຫາຍ, ຍິງ 16 ສະຫາຍ. ສະເໜີຈົດປະຫວັດ 58 ສະຫາຍ, ຍິງ 22 ສະຫາຍ. ອອກໃບກຽດຕິຄຸນຈຳນວນ 17 ໃບ. ມອບເງິນນະໂຍບາຍໃຫ້ນາຍຕຳຫຼວດພັກການຮັບອຸດໜູນບຳນານ ຈຳນວນ 23 ລ້ານກວ່າກີບ. ວຽກງານປະກັນສັງຄົມ ໄດ້ຮັບບັດປະກັນສັງຄົມທັງໝົດ 199 ບັດ. ຮັບເງິນອຸດໜູນຕ່າງໆ ຈຳນວນ 300 ກວ່າລ້ານກີບ. ນອກຈາກການເຮັດໜ້າທີ່ວຽກງານວິຊາສະເພາະແລ້ວ, ຄະນະພັກ, ຄະນະບັນຊາຫ້ອງການເມືອງ ໄດ້ເອົາໃຈໃສ່ໃນການພັດທະນາບຸກຄະລາກອນ, ຖືເອົາບັນຫານີ້ເປັນສິ່ງສຳຄັນ, ເພາະພະນັກງານເປັນສິ່ງຕັດສິນໃນທຸກໆຄວາມສຳເລັດ. ໃນໄລຍະຜ່ານມາ, ໄດ້ປຸກລະດົມໃຫ້ນາຍ ແລະ ພົນຕຳຫຼວດທີ່ມີເງື່ອນໄຂ ແລະ ມາດຖານຄົບຖ້ວນ ໄປຍົກລະດັບຄວາມຮູ້ຄວາມສາມາດ ເພື່ອມາພັດທະນາກົມກອງໃຫ້ມີຜົນສຳເລັດເປັນກ້າວໆມາ. ນອກຈາກນັ້ນ, ຍັງໄດ້ປຸກລະດົມຊຸກຍູ້ນາຍ ແລະ ພົນຕຳຫຼວດພາຍໃນຫ້ອງການເມືອງ ຜູ້ທີ່ມີເງື່ອນໄຂ, ມີທ່າແຮງບົ່ມຊ້ອນໃນການສ້າງເສດຖະກິດຄອບຄົວເພີ່ມ ເຊັ່ນ ປູກຝັງ, ລ້ຽງສັດ, ຄ້າຂາຍ ແລະ ການບໍລິການອື່ນໆ ບົນພື້ນຖານຖືກຕ້ອງຕາມລະບຽບກົດໝາຍ ເພື່ອສ້າງແຫຼ່ງລາຍຮັບເພີ່ມເຂົ້າສູ່ຄອບຄົວ, ເຮັດໃຫ້ຄອບຄົວສາມາດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ລາຍລະອຽດບາງຕອນ, ທ່ານພັນເອກ ສີທອນ ພິມສີວົງ ຄະນະພັກກົມໃຫຍ່, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການເມືອງ ໄດ້ໃຫ້ສຳພາດຕໍ່ລາຍການຂອງພວກເຮົາຕື່ມອີກວ່າ. ຂ້າພະເຈົ້າ ພັນເອກ ສີທອນ ພິມສີວົງ ຄະນະພັກກົມໃຫຍ່, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການເມືອງ ກົມໃຫຍ່ພະລາທິການ ສະເໜີການເຄື່ອນໄຫວນຳພາຊີ້ນຳໃນການຈັດຕັ້ງປະຕິບັດວຽກງານພັກ, ວຽກງານການເມືອງ ຕະຫຼອດໄລຍະຜ່ານມາ, ເຊິ່ງສະແດງອອກບາງດ້ານຕົ້ນຕໍດັ່ງນີ້. ພາລະບົດບາດໃນການຄົ້ນຄວ້າວາງແຜນ, ແຜນການ, ສຶກສາອົບຮົມການເມືອງ, ນຳພາແນວຄິດຕິດພັນກັບການໂຄສະນາ, ການເຄື່ອນໄຫວວຽກງານພະລາທິການຮອບດ້ານ ເພື່ອລ້ຽງດູກຳລັງຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ພາລະບົດບາດຄົ້ນຄວ້າຈັດຕັ້ງປະຕິບັດວຽກງານກໍ່ສ້າງພັກ, ອົງການຈັດຕັ້ງມະຫາຊົນ. ອັນທີສາມ ພາລະບົດບາດຄົ້ນຄວ້າຈັດຕັ້ງປະຕິບັດວຽກງານປັບປຸງກົງຈັກການຈັດຕັ້ງ, ບຳລຸງກໍ່ສ້າງພະນັກງານນາຍ ແລະ ພົນຕຳຫຼວດ. ອັນທີສີ່ ພາລະບົດບາດຄົ້ນຄວ້າຈັດຕັ້ງປະຕິບັດວຽກງານນະໂຍບາຍຕາມດ້ານຕ່າງໆ ຕໍ່ນາຍ ແລະ ພົນຕຳຫຼວດພະລາທິການ. ອັນທີຫ້າ ພາລະບົດບາດຄົ້ນຄວ້າຈັດຕັ້ງປະຕິບັດວຽກງານຄຸ້ມຄອງ, ປ້ອງກັນ ແລະ ກວດກາກຳລັງ, ພາລະບົດບາດຕົ້ນຕໍຂອງພວກເຮົາທີ່ໄດ້ສຸມໃສ່ເຮັດແນວນັ້ນ. ອັນທີສອງແມ່ນລະບົບການຈັດຕັ້ງຂອງຫ້ອງການເມືອງພວກເຮົາ. ຫ້ອງການເມືອງໄດ້ມີຄະນະຫ້ອງຫ້າສະຫາຍ, ມີພະນັກງານນາຍ ແລະ ພົນຕຳຫຼວດທັງໝົດ 58 ສະຫາຍ, ຍິງ 26 ສະຫາຍ, ມີເຈັດພະແນກຂຶ້ນກັບ ຄືດັ່ງນີ້ເນາະ. ໜຶ່ງ ແມ່ນພະແນກບໍລິຫານສັງລວມ, ສອງ ພະແນກໂຄສະນາອົບຮົມ, ສາມ ພະແນກຈັດຕັ້ງກໍ່ສ້າງກຳລັງ, ສີ່ ພະແນກພັກອົງການຈັດຕັ້ງມະຫາຊົນ, ຫ້າ ພະແນກກວດກາປ້ອງກັນກຳລັງ, ຫົກ ພະແນກນະໂຍບາຍ, ເຈັດ ພະແນກປະກັນສັງຄົມ. ອັນນັ້ນແມ່ນລະບົບການຈັດຕັ້ງ. ສອງ ການຈັດຕັ້ງເຄື່ອນໄຫວວຽກງານຕາມພາລະບົດບາດເປັນເສນາທິການໃຫ້ແກ່ກົມໃຫຍ່ໃນແຕ່ລະໄລຍະຜ່ານມານີ້ສະແດງອອກດັ່ງນີ້ ຄືດັ່ງຫ້າພາລະບົດບາດຕົ້ນຕໍທີ່ໄດ້ກ່າວມາຂ້າງເທິງນັ້ນ, ພາລະບົດບາດໃນການຄົ້ນຄວ້າວາງແຜນການສຶກສາອົບຮົມການເມືອງນຳພາແນວຄິດ ເປັນວຽກກົກຕິດພັນກັບການໂຄສະນາການເຄື່ອນໄຫວວຽກງານພະລາທິການຮອບດ້ານ ເພື່ອລ້ຽງດູກຳລັງຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ເປັນໃຈກາງໃນການຄົ້ນຄວ້າຈັດຕັ້ງປະຕິບັດວຽກງານກໍ່ສ້າງພັກ ແລະ ອົງການຈັດຕັ້ງມະຫາຊົນ ໃຫ້ຖືກຕ້ອງຕາມແນວທາງນະໂຍບາຍຂອງພັກ, ຮັບປະກັນດ້ານຈຳນວນ ແລະ ຄຸນນະພາບ. ເປັນເຈົ້າການຄົ້ນຄວ້າ ແລະ ຈັດຕັ້ງປະຕິບັດວຽກງານປັບປຸງການຈັດຕັ້ງໃຫ້ສອດຄ່ອງກັບການເຕີບໃຫຍ່ຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ, ການຊີ້ນຳຂອງຂັ້ນເທິງ ແລະ ຈຸດພິເສດລວມຂອງກົມກອງ. ປະຕິບັດວຽກງານບຳລຸງກໍ່ສ້າງພະນັກງານນາຍ ແລະ ພົນຕຳຫຼວດໃຫ້ເຕີບໃຫຍ່ທາງດ້ານຈຳນວນ, ຄຸນນະພາບ, ຄວາມຮູ້ຄວາມສາມາດ ແລະ ຊຳນິຊຳນານທາງດ້ານວິຊາສະເພາະ. ຄົ້ນຄວ້າຈັດຕັ້ງປະຕິບັດວຽກງານນະໂຍບາຍດ້ານຕ່າງໆຕໍ່ພະນັກງານນາຍ ແລະ ພົນຕຳຫຼວດໃຫ້ຖືກຕ້ອງຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ລະບຽບກົດໝາຍຂອງກຳລັງປ້ອງກັນຄວາມສະຫງົບຢ່າງເຂັ້ມງວດ. ຄົ້ນຄວ້າຈັດຕັ້ງປະຕິບັດວຽກງານຄຸ້ມຄອງ, ປ້ອງກັນ ແລະ ກວດກາການເຄື່ອນໄຫວການຈັດຕັ້ງປະຕິບັດວຽກງານພັກ, ວຽກງານການເມືອງຂອງຄະນະພັກແຕ່ລະຂັ້ນ, ສະມາຊິກພັກ ແລະ ພະນັກງານນາຍ ແລະ ພົນຕຳຫຼວດໃນແຕ່ລະໄລຍະ. ຜ່ານການຈັດຕັ້ງປະຕິບັດວຽກງານພັກ, ວຽກງານການເມືອງໃນ 1 ປີຜ່ານມານີ້, ໂດຍປະຕິບັດຕາມພາລະບົດບາດດັ່ງກ່າວ, ພວກເຮົາສາມາດຍາດໄດ້ຜົນງານກໍຄືຜົນສຳເລັດຫຼາຍດ້ານເປັນຕົ້ນຕໍດັ່ງນີ້: ໄດ້ເປັນເຈົ້າການຈັດຕັ້ງເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງ, ມູນເຊື້ອຂອງພັກຂອງຊາດ, ຂອງຜູ້ນຳພັກລັດ ແລະ ອື່ນໆ ຕາມແຈ້ງການຂອງຂັ້ນເທິງ, ຕິດພັນກັບການສຶກສາອົບຮົມກັບວຽກງານຕົວຈິງຢ່າງຕໍ່ເນື່ອງ. ໄດ້ຕັ້ງໜ້າເປັນເຈົ້າການວຽກງານກໍ່ສ້າງພັກ ແລະ ອົງການຈັດຕັ້ງມະຫາຊົນ ເຊັ່ນ ເປີດຮຽນສະໜັບສະໜູນຮຽນ ແລະ ຮຽນລະບຽບພັກໃຫ້ມະຫາຊົນກ້າວໜ້າໄດ້ເຖິງໄດ້ 79 ສະຫາຍ, ຍິງ 44 ສະຫາຍ, ຮັບເຂົ້າເປັນສະມາຊິກພັກສຳຮອງຂອງພັກໄດ້ 116 ສະຫາຍ, ຍິງ 71 ສະຫາຍ, ເລື່ອນສຳຮອງຂຶ້ນສົມບູນ 53 ສະຫາຍ, ຍິງ 27 ສະຫາຍ ແລະ ໄດ້ເປັນເຈົ້າການເປີດບັ້ນດຳເນີນຊີວິດການເມືອງ, ຕີລາຄາປະເພດສະມາຊິກພັກ, ພະນັກງານນາຍ ແລະ ພົນຕຳຫຼວດ, ຕີລາຄາປະເພດສະມາຊິກພັກ ແລະ ຄັດເລືອກໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນປະຈຳປີ. ໄດ້ສຸມໃສ່ຄົ້ນຄວ້າປັບປຸງກົງຈັກການຈັດຕັ້ງແຕ່ລະຂັ້ນ ທັງສາຍພັກສາຍລັດ ໃຫ້ສົມຄູ່ກັບໜ້າທີ່ການເມືອງ, ຄວາມຮູ້ຄວາມສາມາດຂອງພະນັກງານ. ໃນປີຜ່ານມາ, ປັບປຸງຂັ້ນຫ້ອງກົມຫຼາຍໆສະຫາຍ ເຫັນວ່າສອດຄ່ອງກັບໜ້າທີ່ການເມືອງ, ຂັ້ນພະແນກຈຳນວນໜຶ່ງ ໄປພ້ອມກັບການບຳລຸງກໍ່ສ້າງພະນັກງານນຳພາບັນຊາພະນັກງານວິຊາການ ເຊັ່ນ ຄັດເລືອກພະນັກງານໄປຮຽນທັງພາຍໃນ ແລະ ຕ່າງປະເທດ 164 ສະຫາຍ, ຍິງ 37 ສະຫາຍ, ຕິດພັນກັບການຄົ້ນຄວ້າປະຕິບັດນະໂຍບາຍດ້ານຕ່າງໆຕໍ່ນາຍ ແລະ ພົນຕຳຫຼວດ ຜູ້ທີ່ມີຜົນງານ ແລະ ກົງກັນຂ້າມ ໄດ້ເປັນເຈົ້າການຄົ້ນຄວ້າວິໄນຕໍ່ຜູ້ທີ່ເຄື່ອນໄຫວຜິດຕໍ່ລະບຽບກົດໝາຍ ກໍຄືລະບຽບຂອງກຳລັງຢ່າງເຂັ້ມງວດ ແລະ ສົມເຫດສົມຜົນ. ໄດ້ເປັນເຈົ້າການຈັດຕັ້ງປະຕິບັດວຽກງານໂຄສະນາອົບຮົມ ຜ່ານວິທະຍຸໂທລະພາບ ປກສ ກ່ຽວກັບການເຄື່ອນໄຫວວຽກງານດ້ານຕ່າງໆຂອງບັນດາກົມກອງທ້ອງຖິ່ນ ແລະ ການຜະລິດທຸລະກິດຂອງກົມກອງລວມໝູ່ ແລະ ຄອບຄົວພະນັກງານໃນຂອງກຳລັງປ້ອງກັນຄວາມສະຫງົບໃນຂອບເຂດທົ່ວປະເທດ ຕາມທິດເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ໃນການລ້ຽງດູກຳລັງຢ່າງກວ້າງຂວາງ. ບັນດາບັນຫາທີ່ກ່າວມາຂ້າງເທິງນັ້ນ, ໃນນາມຫ້ອງການເມືອງທີ່ເປັນເສນາທິການໃຫ້ແກ່ຄະນະພັກ, ຄະນະນຳກົມໃຫຍ່ພະລາທິການ, ອີງໃສ່ເພື່ອຄົ້ນຄວ້າ ແລະ ຈັດຕັ້ງປະຕິບັດຕາມພາລະບົດບາດຂອງຕົນໃຫ້ຖືກຕ້ອງ ແລະ ສອດຄ່ອງ. ຫ້ອງການເມືອງໃນນາມເສນາທິການກ່ຽວກັບວຽກງານພັກ, ວຽກງານການເມືອງຍາມໃດ ກໍຢູ່ພາຍໃຕ້ການຊີ້ນຳບັນຊາໂດຍກົງ ແລະ ໃກ້ຊິດຈາກຄະນະພັກຄະນະນຳກົມໃຫຍ່ເປັນແຕ່ລະວຽກ ແຕ່ລະໄລຍະຕະຫຼອດມາ. ຫ້ອງການເມືອງໄດ້ມີລະບົບກົງຈັກການຈັດຕັ້ງເປັນລະບົບຄົບຊຸດ, ມີວັດຖຸອຸປະກອນຮັບໃຊ້ທີ່ຈຳເປັນຈຳນວນໜຶ່ງເຂົ້າໃນການຈັດຕັ້ງປະຕິບັດວຽກງານ, ບວກກັບຄວາມຮັບຜິດຊອບຂອງຄະນະພັກ, ຄະນະຫ້ອງ, ຕະຫຼອດຮອດພະແນກ ແລະ ພະນັກງານນາຍ ແລະ ພົນຕຳຫຼວດທີ່ຂຶ້ນກັບຫ້ອງການເມືອງ ກໍໄດ້ເອົາໃຈໃສ່ປຸ້ມລຸມຄວາມສາມັກຄີກັນ, ພ້ອມກັນຄົ້ນຄວ້າຈັດຕັ້ງປະຕິບັດວຽກງານຕາມພາລະບົດບາດຂອງຕົນ, ເຮັດໃຫ້ແຕ່ລະວຽກ ແຕ່ລະໄລຍະ ໄດ້ເດີນແມ່ນແລ່ນສະດວກ ແລະ ໄດ້ຮັບຜົນສຳເລັດດ້ວຍດີຕະຫຼອດມາ. ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານພັກ, ວຽກງານການເມືອງໃນຕໍ່ໜ້ານີ້ໄດ້ຮັບຜົນດີ, ພວກເຮົາຈະເອົາໃຈໃສ່ບາງວຽກຕົ້ນຕໍດັ່ງນີ້. ອັນທີໜຶ່ງ, ຈະສືບຕໍ່ຈັດຕັ້ງເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເປັນຕົ້ນ ລະບຽບກົດໝາຍຂອງກຳລັງປ້ອງກັນຄວາມສະຫງົບ, ມະຕິ, ຄຳສັ່ງ, ບັນດານິຕິກຳຕ່າງໆຂອງຂັ້ນເທິງ. ນີ້ແມ່ນບັນຫາກົກທີ່ເປັນບ່ອນອີງໃຫ້ແກ່ພວກເຮົາໃນການຄົ້ນຄວ້າເຊື່ອມຊຶມກຳແໜ້ນ ແລະ ຈັດຕັ້ງປະຕິບັດວຽກງານພັກ, ວຽກງານການເມືອງໃນຕໍ່ໜ້າ. ສອງ, ຈະສຸມໃສ່ຈັດຕັ້ງປະຕິບັດພາລະບົດບາດເປັນເສນາທິການໃຫ້ແກ່ຄະນະພັກຄະນະນຳກົມໃຫຍ່ ໃນການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ແກ່ພະນັກງານນາຍ ແລະ ພົນຕຳຫຼວດທົ່ວກົມໃຫຍ່ພະລາທິການເວົ້າລວມ, ເວົ້າສະເພາະພະນັກງານນາຍ ແລະ ພົນຕຳຫຼວດທີ່ເຮັດວຽກງານພັກ, ວຽກງານການເມືອງ ໃຫ້ມີຄວາມສະຫງົບອຸ່ນອຽນ ແລະ ມີຄວາມບຸກບືນຫ້າວຫັນ ຄົ້ນຄວ້າຈັດຕັ້ງປະຕິບັດວຽກງານ ໃນຄວາມຮັບຜິດຊອບຂອງຕົນໃຫ້ມີຜົນສຳເລັດ ແລະ ມີປະສິດທິຜົນສູງ. ປະຕິບັດພາລະບົດບາດການກໍ່ສ້າງພັກ, ກໍ່ສ້າງພະນັກງານ, ໂດຍສະເພາະແມ່ນພະນັກງານສືບທອດປ່ຽນແທນພະນັກງານວິຊາການດ້ານຕ່າງໆ ໃຫ້ຮັບປະກັນດ້ານປະລິມານ ແລະ ຄຸນນະພາບ ຕິດພັນກັບການຄົ້ນຄວ້າປະຕິບັດນະໂຍບາຍດ້ານຕ່າງໆ ຕໍ່ຜູ້ມີຜົນງານ ແລະ ເດັດຂາດແກ້ໄຂຕໍ່ຜູ້ທີ່ກະທຳຜິດລະບຽບວິໄນຢ່າງເຂັ້ມງວດ. ສືບຕໍ່ວຽກງານປັບປຸງບູລະນະກົງຈັກການຈັດຕັ້ງແຕ່ລະຂັ້ນໃຫ້ເປັນລະບົບຄົບຊຸດ, ກະທັດຮັດ ແລະ ສົມເຫດສົມຜົນຕາມທິດຂອງຂັ້ນເທິງ. ເອົາໃຈໃສ່ຢ່າງຕັ້ງໜ້າຕໍ່ວຽກງານກໍ່ສ້າງ ແລະ ບຳລຸງພະນັກງານ ເພື່ອຍົກລະດັບທາງດ້ານທິດສະດີ ຕິດພັນກັບພຶດຕິກຳຕົວຈິງ, ສ້າງຄວາມເຂັ້ມແຂງໃຫ້ແກ່ພະນັກງານ ທ່ວງທັນກັບຍຸກສະໄໝປັດຈຸບັນ. ສືບຕໍ່ຍູ້ແຮງການສ້າງເສດຖະກິດຂອງຄອບຄົວພະນັກງານ ເພື່ອແກ້ໄຂຊີວິດການເປັນຢູ່, ກ້າວໄປສູ່ການເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ຕາມແນວທາງນະໂຍບາຍຂອງພັກໄດ້ກຳນົດໄວ້ ບົນພື້ນຖານຖືກຕ້ອງຕາມລະບຽບກົດໝາຍຂອງລັດຢ່າງເຂັ້ມງວດ. ຂໍ້ສະດວກ ຍ້ອນມີແນວທາງນະໂຍບາຍ, ກົດໝາຍ, ກົດລະບຽບ ແລະ ນິຕິກຳຕ່າງໆ ເປັນບ່ອນອີງໃນການເຄື່ອນໄຫວວຽກງານວິຊາສະເພາະ, ຍ້ອນຄະນະພັກຂັ້ນເທິງແຕ່ລະຂັ້ນ ໄດ້ໃຫ້ການຊີ້ນຳຢ່າງໃກ້ຊິດຕິດແທດ ໃນການຈັດຕັ້ງປະຕິບັດວຽກງານຕົວຈິງແຕ່ລະໄລຍະ, ຍ້ອນມີຄວາມຕັດສິນໃຈສູງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ ຂອງຄະນະພັກ, ຄະນະບັນຊາ, ລວມທັງນາຍ ແລະ ພົນຕຳຫຼວດຂອງຫ້ອງການເມືອງ ທີ່ໄດ້ພ້ອມກັນສຸມທຸກເຫື່ອແຮງທາງດ້ານຄວາມຮູ້ຄວາມສາມາດ ເຂົ້າໃນການປະຕິບັດວຽກງານຕົວຈິງ, ເຮັດໃຫ້ທຸກວຽກງານມີຜົນສຳເລັດຕາມລະດັບຄາດໝາຍ. ຂໍ້ຫຍຸ້ງຍາກ, ວຽກງານການເມືອງເປັນວຽກງານທີ່ສຳຄັນຂອງພັກ, ຕ້ອງໄດ້ຄົ້ນຄວ້າ, ວິເຄາະ, ວິໄຈຢ່າງລະອຽດເລິກເຊິ່ງ, ບາງຄັ້ງອາດບໍ່ທ່ວງທັນຕາມຄວາມຮຽກຮ້ອງຕ້ອງການຂອງຂັ້ນເທິງ. ການຕອບສະໜອງທາງດ້ານງົບປະມານຮັບໃຊ້ວຽກງານວິຊາສະເພາະ, ບາງຄັ້ງບໍ່ທັນພຽງພໍກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ. ພາຫະນະຮັບໃຊ້ໃນການຈັດຕັ້ງເຄື່ອນໄຫວວຽກງານ ບາງຄັ້ງບໍ່ທັນກັບຄວາມຮຽກຮ້ອງຕ້ອງການ, ເຮັດໃຫ້ການເຄື່ອນໄຫວວຽກງານບາງຢ່າງຂົງເຂດຊັກຊ້າ ແກ່ຍາວ. ໃນຕໍ່ໜ້າ ຄະນະພັກ, ຄະນະບັນຊາຫ້ອງການເມືອງ ຍັງຈະໄດ້ພ້ອມກັນເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ແກ່ນາຍ ແລະ ພົນຕຳຫຼວດ ໃນຄວາມຮັບຜິດຊອບຂອງຕົນໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມສາມັກຄີທາງດ້ານວິຊາສະເພາະຮອບດ້ານ, ເພື່ອຮັບປະກັນວຽກງານການເມືອງໃຫ້ແກ່ກຳລັງພະລາທິການປ້ອງກັນຄວາມສະຫງົບ, ທັນກັບສະພາບການ ແລະ ຄວາມຮຽກຮ້ອງຕ້ອງການຂອງຂັ້ນເທິງແຕ່ລະໄລຍະ. ທ່ານຜູ້ຊົມ ທີ່ທ່ານໄດ້ຮັບຊົມໄປແລ້ວນັ້ນ ແມ່ນລາຍລະອຽດຈາກທາງລາຍການຂອງພວກເຮົາທີ່ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງ. ຕ້ອງຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພະລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານ ເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນເພື່ອພື້ນແຜ່ນດິນ.